ເນາະ ມາລົງທຶນໃນແຕ່ລະຄົນເນາະ. ແນ່ນອນເນາະ ການເຂົ້າຄັ້ງໜຶ່ງຂອງແຕ່ລະຄົນເນີ້ຍ ມັນກໍຈະບໍ່ໄດ້ມີເມັດເງິນທີ່ເທົ່າກັນເນາະ ແລ້ວກໍບວກກັບແຕ່ລະຄົນກໍຈະເຂົ້າມາພ້ອມກັນ ພ້ອມດຽວນີ້ກໍຍັງເປັນໄປໄດ້ຍາກເນາະ. ບາງຄົນກໍວາງເວລາບໍ່ຕົງກັນວ່າຊັ້ນຊະເນາະ. ບາງກຸ່ມຄົນເນາະ ທີ່ເຂົາເຈົ້າມີເງິນຫຼາຍນີ້ ເຂົາເຈົ້າຊື້ຢູ່ໃນຊ່ວງນີ້ ແລ້ວມາຂາຍໃນຊ່ວງນີ້ກໍກຳໄລແລ້ວຫັ້ນນະ. ເພາະວ່າຫຍັງເນາະ ມັນຫ່າງກັນ 100 ໜຶ່ງ ຄືຕົວຢ່າງວ່າເຂົາເຈົ້າຊື້ 1000 ເນາະ ຫ່າງກັນ 100 ໜຶ່ງກໍ 10 ຫຼຽນແລ້ວເດ້ ຊີ້ນະເນາະ. ຖ້າວ່າຊື້ 10,000 ຫ່າງກັນ 100 ໜຶ່ງ ກໍຖືວ່າກຳໄລຫຼັກພັນແລ້ວ ຊີ້ນະເນາະ. ສະນັ້ນເນາະ ເວລາທີ່ວ່າເຂົ້າ ເຮົາກໍຕ້ອງເບິ່ງເນາະ ແຄ່ວ່າໃຫ້ຖືກກັບກຸ່ມເຂົ້າ ຫຼືວ່າການເຂົ້າແບບຂອງນັກລົງທຶນເນາະ ທີ່ຫຼາຍໆຄົນເຂົ້າເນາະ. ເຮົາຈະຊື້ໄປຮອບໜຶ່ງໃນຊັ້ນນີ້ ສູງກ່ອນຢູ່ເນາະ. ເບິ່ງວ່າມາຕາມກອບໃນຈຸດໂຊນເກົ່ານີ້ແລ້ວ ຕະຫຼາດຈະດັນລາຄາຂຶ້ນທັນໃຫ້ເຮົາບໍ່ເນາະ. ແຕ່ວ່າທັງນີ້ທັງນັ້ນເນາະ ເວລາທີ່ເຮົາເຂົ້ານີ້ ພະຍາຍາມເນາະ ຕິດຕາມເບິ່ງຈາກພາບລວມຕະຫຼາດໄປນຳເນາະ. ຖ້າວ່າໃນໂຊນຂອງລັກສະນະຂອງຕະຫຼາດເນາະ ເລີ່ມເນາະ ເລີ່ມປັບປ່ຽນເນາະ ຫຼືວ່າເລີ່ມປັບປ່ຽນເນາະ ຫຼືວ່າໃນລາຄາເນີ້ຍເນາະ ເລີ່ມມີແຮງຂາຍເນາະ ຫຼືວ່າຈຸດໂຊນເນາະ ທີ່ສື່ເຖິງການເຂົ້າຂາຍເນີ້ຍ ເລີ່ມແຊກ ເຮົາກໍຊະລໍໄວ້ເນາະ ເຮົາກໍຊະລໍ. ຄວາມສັງເກດເບິ່ງລັກສະນະແທ່ງທຽນເນາະ ແນວເຕີບເນາະ ແລ້ວກໍຕອນນີ້ກໍລ່ວງລົງມາເນາະ ລ່ວງລົງມາແບບຫ່າງກັນຫຼາຍນີ້ເນາະ ຈາກຈຸດເກົ່າທີ່ວ່າເຄີຍຂຶ້ນໄປຫັ້ນນະ. ແລ້ວພໍລ່ວງລົງມາເນາະ ຫ່າງກັນເປັນຈຳນວນຫຼາຍ ມັນກໍຈະເປັນໂອກາດໃຫ້ກັບກຸ່ມນັກລົງທຶນເນາະ ຫຼາຍໆຄົນໄດ້ເຂົ້າຊື້ເນາະ. ກໍຄ້າຍໆຄືກັນກັບທອງຄຳເນາະ ທີ່ແບບເຄີຍຂຶ້ນໄປຮອດບາດລະ 55 ລ້ານຊີ້ນະ ແຕ່ວ່າຕອນນີ້ນີ້ມັນລົງມາຢູ່ທີ່ 50 ລ້ານ. ອັນນີ້ ທຽວວ່າໃຫ້ມາເຖິງ 55 ເນາະ. ອໍເດີນີ້ບໍ່ທັນແລ້ວເນາະ ແຮງຊື້ກໍພຸ່ງຂຶ້ນມາແຮງຢູ່ເນາະ ແຕ່ວ່າກໍໃກ້ໂຊນຂາຍໜ້ອຍໜຶ່ງເນາະ ໃນສ່ວນນີ້ ເພາະວ່າແຮງຂາຍເລີ່ມເຂົ້າແຊກໄດ້ລະ. ຄືທີ່ຂ້ອຍວ່າເນາະ ໃນກໍລະນີທີ່ເຮົາລົງທຶນໃນແຕ່ລະນາທີເນາະ ບວກກັບທີ່ວ່າເຮົາອາໄສຢາກເລີ່ມຢູ່ດົນໃນຕະຫຼາດເນາະ ເຮົາຕ້ອງຕິດຕາມເບິ່ງຈາກໂຊນໄປນຳ ເພາະວ່າກຸ່ມຄົນທີ່ເຂົາເຈົ້າມີເງິນຫຼາຍນະພວກເຈົ້າ ຄືຕົວຢ່າງເນາະວ່າເຮົາເອງນະມີເງິນຢູ່ທີ່ປະມານ 10,000 ຫຼຽນຊີ້ນະເນາະ ລາວຫຼິ້ນສອງຊັ້ນ ລາຄາຫ່າງກັນ 100 ໜຶ່ງເນີ້ຍ ລາວກໍກຳໄລແລ້ວຊີ້ນະເນາະ. ລາວກໍກຳໄລຫຼາຍແລ້ວຊີ້ນະ. ສະນັ້ນເນາະ ໃນຈຸດໃດບວກກັບທີ່ວ່າເຮົາຕົ້ນທຶນບໍ່ຫຼາຍເນາະ ນີ້ບໍ່ ຖ້າວ່າລາຄາດັນຊື້ຂຶ້ນມາ 2194 ເນາະ ເຮົາຈຶ່ງຈະຊື້ໄດ້ເນາະ. ໂອ້ ຂຶ້ນບໍ່ຮອດຊ້ຳເນາະ ດຽວຊະລໍເບິ່ງເນາະ. ກັບລົງມາຫາໃນຊັ້ນນີ້ເນາະ ເຮົາຈະຊື້ໄດ້ຢູ່ຕາມກອບເນາະຂອງຕະຫຼາດ. ແຕ່ວ່າທັງນີ້ທັງນັ້ນເນາະ ຂໍຢ້ຳໃຫ້ຄັ້ງໜຶ່ງ ເວລາການຊື້ນີ້ຫຼາຍບໍ່ເນາະ ຫຼືວ່າຖ້າຫຼິ້ນຢູ່ໃນຊ່ວງໂຊນຂາຍນີ້ເດ້ເນາະ ການເຂົ້າຂາຍນີ້ຈະຫຼາຍບໍ່ເນາະ ທີ່ວ່າໃຫ້ເຮົາເນີ້ຍສາມາດຈັບຈຸດຕະຫຼາດເນາະ ແລ້ວກໍເຂົ້າຕາມເກນເນີ້ຍໄດ້ງ່າຍເນາະ. ເຂົ້າມາທີ່ອີເທີຣຽມເດີ ເຂົ້າມາທີ່ອີເທີຣຽມເນາະ. ດຽວສຳລັບໃນຊ່ວງນີ້ເນາະ ແຮງຊື້ເນີ້ຍເລີ່ມຂຶ້ນມາແຮງເລີຍເນາະ ພຸ່ງມາແຮງເລີຍ. ມາ ອໍເດີນີ້ເນາະ ດຽວເຮົາຈະຊື້ອໍເດີໜຶ່ງເດີ ຄຳເນາະ ກໍຄືລາຄາ 49 50 ລ້ານນີ້ ກໍຄືວ່າລາຄາເນີ້ຍພຸ່ງຂຶ້ນເລີຍເນາະ ກໍຄືວ່າການເຂົ້າຊື້ນີ້ເປັນຈຳນວນຫຼາຍເລີຍເນາະ. ສະນັ້ນເຮົາກໍຈະລໍເຂົ້າຕາມເຂົາເລີຍເນາະ ເພາະວ່າຄ້າຍໆຄືລັກສະນະເນາະ ກໍຄືເຄີຍຂຶ້ນໄປ 55 ລ້ານເນາະ ແຕ່ວ່າຕອນນີ້ລົງມາຢູ່ທີ່ 49 ເນາະ 50 ເນາະ. ຫຼາຍໆຄົນນີ້ກໍຈະຊື້ຫຼາຍກ່ອນທີ່ຈະຂາຍນີ້ນະ. ໂອ້ ເນາະ ຕາມກອບສະເໝີຊ້ຳເນາະ. ດຽວມາເບິ່ງອີກຈັກຈັງຫວະໜຶ່ງເນາະ ເພາະວ່າຊ່ວງນີ້ກໍເລີ່ມສະວິງເນາະ ຖ້າວ່າຕະຫຼາດເລີ່ມຫຼິ້ນກອບໃກ້ກັນ ເຮົາກໍຈະໄປປ່ຽນກຣາຟອື່ນເນາະ. ແຕ່ວ່າເວລາທີ່ເຮົາເບິ່ງຕະຫຼາດເນາະ ທີ່ຈະສ້າງກຳໄລ ຫຼືວ່າຈັບຈັງຫວະເນາະ ຢາກໃຫ້ທຸກຄົນໄດ້ໃຊ້ກົນລະຍຸດນີ້ເນາະ ວິນເຣດມັນຈະສູງເນາະ. ໃນຈັງຫວະນີ້ ໂອເຄເນາະ ເຮົາຈະຕາມຊື້ໄປຮອບໜຶ່ງ ບວກກັບແຮງນີ້ກໍບໍ່ໄດ້ລະຊີ້ນະ ວ່າໄດ້ບໍ່? ໂອ້ ບໍ່ທັນຊ້ຳເນາະ ຫຼິ້ນຊ່ວງສັ້ນຊ້ຳເນາະ. ໃນກໍລະນີທີ່ແຮງຂາຍເລີ່ມເຂົ້າປິດໂຕຂຶ້ນເນາະ ເຮົາກຽມລໍຊື້ຕາມເຂົາໂລດເນາະ. ໂດຍສະເພາະທີ່ເຮົາເນັ້ນເຂົ້າເນາະ ໜຶ່ງຫາສອງອໍເດີເນາະ ວິນເຣດມັນຈະໄດ້ແບບເຕັມ 100% ເລີຍເນາະ. ແຕ່ວ່າໃນຊ່ວງນີ້ເຮົາເລີ່ມຢູ່ດົນມາໄດ້ແລ້ວເນາະ ແຕ່ວ່າໃນແນວທາງເນາະ ກໍຄືຂ້ອຍຢາກຈະ ຖ້າຕະຫຼາດຊິລົງມາຮອດພີ້ບໍ່ ຖ້າວ່າໃນສ່ວນຂອງໂຊນລາຄາເນາະ ໃນຈັງຫວະນີ້ນີ້ມັນລົງມາເຖິງ 219267 ເນາະ ເຮົາຈະທຳການ ເພາະວ່າເຮົາໃຊ້ເວລາຢູ່ດົນກັບຕະຫຼາດແດ່ ແລ້ວລາຄາກຳລັງຂຶ້ນເນາະ. ແຕ່ວ່າໂດຍພາບລວມເນາະ ເຮົາປະໄວ້ເນາະ ມັນກະກຳໄລມັນກະຫຼາຍຢູ່. ດຽວເບິ່ງວ່າຕະຫຼາດຊິກັບມາຄືເກົ່າບໍ່ ຫຼືວ່າຖ້າວ່າເທຂາຍລົງມາຫາໃນສ່ວນນີ້ເນາະ ໃນກອບນີ້ຄືເກົ່າເນາະ ໃນສ່ວນຂອງໂຊນລາຄາ 2194.20 ນີ້ກໍຊື້ໄດ້ຢູ່ເນາະ ຍັງຊື້ໄດ້ຢູ່ ຍັງກໍຈະຫຼາຍກ່ອນຢູ່ແລ້ວເນາະ. ຊື້ນີ້ຈະຫຼາຍກ່ອນຢູ່ແລ້ວເນາະ ໂຊນຊື້ເນາະ ທີ່ຊິເຖິງການເຂົ້າຊື້ນະເປັນຫຼັກແທ້ໆເນາະ. ເຊັ່ນວ່າລາຄາ 49 ລ້ານເນາະ ກໍຕ້ອງລໍລາຄາຢູ່ທີ່ 49 ລ້ານນັ້ນ ທຶນກໍຈະເທຂາຍເນາະ. ບາງຄົນທີ່ເຂົາເຈົ້າມັກຫຼິ້ນຟັງຊັນຫັ້ນນະ ຄວາມໝາຍ ລາຄາລົງກໍຊື້ໄວ້ ລາຄາຂຶ້ນແລ້ວກໍຂາຍຊີ້ນະ. ດຽວກຽມເບິ່ງລັກສະນະໜ້າເນາະ ຖືວ່າມາຕາມເກນທີ່ເຮົາວາງແຜນໄວ້ຢູ່ເນາະ. ຫວັງວ່າໃນກໍລະນີແບບນີ້ ແຮງຂາຍດັນລົງມາອີກບໍ່? ຖ້າວ່າແຮງຂາຍດັນລົງມາເນາະ ອີກຈັກໜ່ອຍເນາະ ມາເຖິງໃນສ່ວນຂອງລາຄາ 2194 ເຮົາຈຶ່ງຈະຊື້ຂຶ້ນເດີ. ແຕ່ວ່າໃນສ່ວນນີ້ເປັນຫຍັງຊື້ຂຶ້ນບໍ່ໄດ້ລະ? ຖ້າວ່າຂຶ້ນໄປຫາ 12 ກໍຂາຍກໍກຳໄລ 2 ລ້ານລະຊີ້ນະເນາະ. ເຖິງວ່າມັນຈະບໍ່ໄດ້ຫ່າງກັນຫຼາຍເນາະ ແຕ່ວ່າບວກກັບຊື້ເປັນຈຳນວນຫຼາຍຫັ້ນນະ ມັນກໍຈະໄດ້ກຳໄລຫຼາຍເນາະ. ຄືຕົວຢ່າງວ່າເຂົາເຈົ້າຊື້ຢູ່ທີ່ 10 ບາດຊີ້ນະເນາະ ຊື້ຢູ່ທີ່ 10 ບາດ ກຳໄລຫ່າງກັນພຽງແຕ່ 2 ລ້ານ ກໍ 10 ບາດກໍຢູ່ທີ່ 20 ລ້ານແລ້ວຊີ້ນະເນາະ. ມັນກໍຈະເປັນແບບນີ້ ໃນຈັງຫວະນີ້ ເລີ່ມແລ້ວເນາະ ເລີ່ມທີ່ຈະເທຂາຍໄດ້ແລ້ວເນາະ. ໂອເຄ ເອົາມາຫຼິ້ນສອງຊັ້ນອີກບາດນີ້ ລົງມາຮອດບໍ່? ຖ້າວ່າລົງມາຮອດລາຄາ 2194 ເຮົາຈະຊື້ຂຶ້ນເນາະ. ແຕ່ຖ້າວ່າມີແຮງຊື້ດັນລາຄາຂຶ້ນມາອີກໜ້ອຍໜຶ່ງເນາະ ໂອເຄ ເຮົາຈະຂາຍມາຮອດນີ້ ກົດດັນລາຄາມັນກໍສູງເນາະ. ໂອ້ ດີແຕ່ບໍ່ທັນເນາະ ຖືກກົດດັນລາຄານ້ອຍໆວ່າຊ້ຳເນາະ. ຂາຍໄດ້ບໍ່? ຄ່ອນຂ້າງຍາກແລ້ວເນາະ ຊື້ກໍຍັງຍາກຢູ່ ເພາະວ່າກອບມັນສັ້ນເກີນໄປເນາະ. ດຽວເບິ່ງອີກອໍເດີນີ້ເນາະ ຖ້າວ່າຂຶ້ນມານີ້ເຮົາຈະຂາຍເດີ ຂຶ້ນມາເຖິງໃນສ່ວນຂອງລາຄາ 71108 ເນາະ ເພາະວ່າໂດຍພາບລວມຂອງຕະຫຼາດເຮົາກະເບິ່ງກະ ຈາກທີ່ມັນຢູ່ທີ່ 60 ປາຍເນາະ ຕອນນີ້ນີ້ຂຶ້ນມາທີ່ 71 ເນາະ ກະຈະເທຂາຍນີ້ກະຈະສູງກ່ອນຢູ່ ຕໍ່ຢູ່ເນາະ ເພາະວ່າເລີ່ມຫຼິ້ນສອງຊັ້ນໄດ້ແລ້ວເນາະ. ອໍເດີນີ້ນີ້ເຮົາເບິ່ງວ່າຊິຂຶ້ນມາບໍ່? ມາຊື້ໄດ້ເຖິງ 90 ເລີຍເນາະ. ເອົາ ຊິຖືກກົດດັນລາຄາບໍ່? ກອບສັ້ນເດ້ເນາະ ໃນສ່ວນນີ້ ເອົາເບິ່ງວ່າຈະດັນລາຄາຂຶ້ນທັນບໍ່? ໂອ້ ຄືຊິນິ່ງແທ້ ທີ່ຂ້ອຍວ່າ ຖ້າເຮົາຍອມຮັບຄວາມສ່ຽງບໍ່ໄດ້ ເຮົາກໍຊະລໍໄວ້ເນາະ ຈັງຫວະຄືນເນາະ. ໃນສ່ວນນີ້ກໍໃຫ້ແຕ່ລະຄົນເນາະ ໄດ້ຈັບຈັງຫວະ ເອົາຂອງໃຜຂອງລາວກ່ອນກໍໄດ້ເນາະ ເພາະວ່າໂດຍພາບລວມຕະຫຼາດກໍ ມັນກໍຈະຂຶ້ນຢູ່ແລ້ວເນາະ ໂດຍພາບລວມກໍຈະ ຕະຫຼາດຈະຂຶ້ນຢູ່ລະ. ໂອເຄເນາະ ໃຜທີ່ວ່າບວກກັບໄປຖອນເນາະ ໂອ້ 80 ກໍຫຼາຍຢູ່ໄດ໋ເນາະ ຖືວ່າ 2 ລ້ານປາຍເນາະ ກິນຫຼິ້ນສົງການກະງາມໆເລີຍ. ໂອເຄເນາະ ດຽວໄວ້ພໍ້ກັນໃນຮອບຕໍ່ໄປໃໝ່.